ໃດ ເທົ່າໃດ ຍົກໃຫ້ພໍ່ຊ່າງກິນ ແນວໃດແນວໃດ ເຮົາບໍ່ຍາກດອກ ເຮົາເຄຍ ໂດຍ ຄືເຮົາກະງານມັນກໍບໍ່ຫຼາຍປານໃດ ແຕ່ວ່າຫຼາຍງານ ເຮົາ ແຕ່ວ່າງານບໍ່ ກິນບໍ່ໄດ້ ໄອຢູ່ ເພາະວ່າ ຄືແບບ ໄອໄດ້ກິນນີ້ເນາະ ຜິດໄອບໍ່ພໍ່? ບໍ່ ເຮົາກິນ ແຕ່ວ່າໂຕນີ້ກໍມີແຕ່ເຈັດໂຕ ຂ້າງນັ້ນກໍຫ້າໂຕ ຫ້າກັບເຈັດເປັນເທົ່າໃດນາງ? ຫ້າກັບເຈັດເປັນເທົ່າໃດ? ໄວໆ 5 ນາທີ ບໍ່ໄລ່ຖາມ ບໍ່ໄດ້ ເຈັດກັບຫ້າ ເຈັດກັບຫ້າ ເຈັດແລ້ວມາໃສ່ສາມ ກໍຍັງ 10 ເລີຍ ເປັນເທົ່າໃດບັດ? ອ້າວເນາະ ພີ່ນ້ອງ ສະບາຍດີ ໂດຍ ສະບາຍດີເດີ ສະບາຍດີ ໂດຍ ນັ່ງພັກຜ່ອນກິນກາເຟກ່ອນເນາະ ກິນກາເຟ ໃຊ່ພຸ້ນນະ ບໍ່ກິນບໍ່ພຸ້ນນະ? ນ້ຳຮ້ອນບໍ່ກິນບໍ່ເຮີ້ຍ? ກິນເດ້ນ້ຳຮ້ອນ ເອັມເດ້ ເອັມກິນໄດ້ຢູ່ບໍ່? ເອັມ ໄດ້ ໄດ້ຢູ່ຕິ ເອັມກິນໄດ້ເນາະ ກິນໄດ້ບໍ່ເອັມຮ້ອຍ? ກິນບໍ່ໄດ້ ກິນບໍ່ໄດ້ຄືກັນ ຄະລຳຫຼາຍຢ່າງ ແຕ່ວ່າໃຈໄດ້ບໍ່ໄດ້ ເພິ່ນຄະລຳແຕ່ຄົນໃຈມາຊ່ອຍວຽກເຮັດ ໂດຍ ເພິ່ນວ່າ ຊ່ອຍໄດ້ໂຕນະ ຊ່ອຍ ອ້າຍເພິ່ນດີໃຈເດ້ ເຈົ້າເປັນໂລກຫຍັງອ້າຍ? ເຈັບແອວເຈັບຂາແບບ ເຈັບ ເຈັບແອວເຈັບຂາ ທັບເສັ້ນ ກະດູກທັບເສັ້ນ ເປັນແຕ່ເດືອນ 4 ແລ້ວ ແຕ່ເກົ່າກໍກິນໄດ້ເນາະ ກິນໄດ້ແຕ່ ເກົ່າ ອັນມັງ ລາວກໍຕັດໄມ້ຕິ້ວຂາຍເດ້ ດຽວນີ້ໄປເຮັດວຽກໜັກບໍ່ໄດ້ບໍ່ດຽວນີ້? ເຮັດບໍ່ໄດ້ ມາ ມາ ພີ່ນ້ອງກິນກາເຟ ໂດຍ ມາເດີພີ່ນ້ອງເດີ ແຊບບໍ່ໂຕະ? ແຊບບໍ່? ກິນກາເຟບໍ່ໄລ່ ຊື້ມາຕ້ອນພໍ່ຊ່າງ ຊ່າງກໍຊວນກິນ ກິນນຳກັນ ກິນນຳກັນກັບຊ່າງ ເປັນແນວໃດ ມັນຢູ່ໄກເດ້ ແບບວ່າໝ່ອງໄອ້ຊື້ກາຟົງກາເຟມັນກໍ ແມ່ນ ເອົ້າ ພໍ່ຊ່າງເພິ່ນ ພໍ່ຊ່າງເພິ່ນແຊັດບອກວ່າ ອັນ ຊື້ກາເຟມາໃຫ້ແດ່ເດີເພິ່ນນະ ໂດຍ ກໍເລີຍເອົາຊື້ມາໃຫ້ລາວເລີຍພີ່ນ້ອງເອີຍ ແມ່ນໆ ຊື້ມາຝາກລາວເລີຍ ພໍໄດ້ໃຫ້ລາວຊົງກິນຍາມມື້ເຊົ້າ ລາວຊິໄດ້ເຮັດວຽກຫັນໆແດ່ ແມ່ນ ແລ້ວໄວໆເດີ ເຮັດນະເດີ ໂດຍ ໄວຢູ່ ວຽກງານຫຼາຍເດ້ ຫາໄດ້ສາມມື້ ໄປຫຼາຍເຂົາວ່າ ໂອ້ຍ ລືມໝູ່ໜ້ອຍໜຶ່ງ ໝູ່ເລີຍຊິຄິດຮອດ ລົງວ່າຊິໄປ ທຳມະດາເດ້ ຟັງດຽວ ດຽວ ຄັນບໍ່ເມືອກໍຊິຮອດກັນ ຟັງກ່ອນ ຄັນຊ່າງພານອນ ຊິນອນບໍ່ຢູ່ພຸ້ນ? ນອນ ຄອບເມຍແລ້ວບໍ່? ຄອບໄດ້ ຢ່າໃຫ້ ຢ່າໃຫ້ໄດ້ ຄັນຊ່ຳຊ່າງນີ້ ຂະໜາດລູກຊາຍນີ້ ເຫັນບໍ່ນີ້ ໄປຄິດຮອດໄດ້ນີ້ ມານຳນີ້ ກະຢ່າເພິ່ນດີໃຈໄດ້ ເພິ່ນໄດ້ມັດເຫຼັກມັດລາ ຊ່າງຕັດເຫຼັກເຮັດຫັ້ນເຮັດນີ້ ມີງານຢູ່ບ້ານນາແພກຕໍ່ ແມ່ນ ທາງບ່າວດີເພິ່ນແຊັດມາບອກກີ້ນີ້ ຈອງໂຕພໍ່ຊ່າງຕໍ່ເດີວ່າ ມີຫ້ອງນ້ຳນ້ອງນ້ອຍອີກເດ້ ນັ້ນ ແລ້ວກໍເບິ່ງຄັນວ່າ ຂໍເປັນໄປໄດ້ ຄັນມັນຫຼາຍ ຄັນວ່າຊຸມເຈົ້າວ່າຟ້າວ ແລ້ວຊິໂທຫາຊ່າງມາຊ່ອຍສອງຄົນ ແລ້ວແບ່ງກັນ ເພາະວ່າເລື່ອງລາຄົມລາຄາກະອີງຕາມເຮົາເວົ້າກັນ ໂດຍ ແຕ່ວ່າສ່ຳເຂົາຊິເຮັດພໍເຮັດໄດ້ບໍ່ ວຽກໂຕນັ້ນໂຕນີ້ ໂດຍ ເຮົາຈັ່ງວ່າໃຫ້ເຂົາມາຊ່ວຍໂຕທີ່ວ່າ ໂດຍ ຄັນວ່າບໍ່ຟ້າວ ແລ້ວຊຸມເຮົາຊິຮັບຕໍ່ເບິດເລີຍຫັ້ນນະ ແມ່ນ ຢູ່ ເພາະວ່າຢູ່ເຂດເຮົາ ນ້ອງອຶ່ງນ້ອງຕານບໍ່ໄດ້ມາບໍ່? ຈັກໜ້ອຍໄປ ມາເດີ ມາເດີ ຍັງຢູ່ນ້ອງ ມາເດີ ຕອນແລງບໍ່? ເພາະວ່າເຮົາເຮັດໄດ້ ແມ່ນ ຊ່ວງແລງໆພຸ້ນແຫຼະ ເຮົາພາວຽກເນາະ ແມ່ນ ວຽກອັນນັ້ນນະ ທີ່ວ່າເຮົາວາງໄດ້ ໂດຍ ຊຸມເຈົ້າເຮັດໄປກ່ອນ ພາກຫັ້ນນະ ເຮົາກໍໄປຮັບໂຕນັ້ນ ມັນບໍ່ຫຼາຍ ສົມມຸດວ່າມີ ໃຊ່ ອັນນັ້ນນະ ມັດເຫຼັກຂຸດຂຸມ ເຮົາເຄິ່ງເຮົາຫຍັງ ຊຸມເຈົ້າກໍຂຸດຂຸມຂຸດຫຍັງ ແມ່ນ ມັດເຫຼັກໄວ້ຖ້າຫັ້ນນະ ຕັດເຫຼັກ ອໍ ຢູ່ ສົມມຸດວ່າສາມ ໂອ້ ສີ່ຄົນ ຢູ່ເຮືອນນ້ອງສາຍຟ້າບໍ່? ເຮົາກະບໍ່ໄດ້ວ່າແນວນັ້ນແນວນີ້ ໄປຊ່ວຍ ສ່ຳລາວເຮັດໄດ້ ໂດຍ ໄດ້ຫັ້ນນະ ລົງຄົມລາຄາ ບຸນທະວີຢູ່ພີ້ເດີ ໜ້າວຽກໜ້າງານນີ້ແຫຼະ ນັ້ນລະ ຄັນວຽກເຮົາໄປ ເຮົາກໍເພີ່ມຫຼາຍ ໂອເຄ ໂອເຄ ຄືກັນ ໂອເຄເນາະ ສົມບູນຢູ່ເບິ່ງ ຍັງຢູ່ໄດ໋ ເຂົ້າກໍທັນໄດ້ກິນ ສະເໝີກະໂອເຄ ຈັ່ງວ່າເອົາຫຍັງກໍໄດ້ເນາະ ເງິນນີ້ ຄັນມີງານມາ ບໍ່ມີແຫຼະ ແມ່ນ ບໍ່ມີແຫຼະ ງານມາແລ້ວເງິນຕ້ອງຊົ່ວ ໂດຍ ດຽວວ່າຊິເອົາຢູ່ໜຶ່ງນີ້ແຫຼະ ຊິເຂົ້າໄປ ໂດຍ ໂດຍ ເຮັດນຳສາຍບຸນກະມີໃຈບຸນແດ່ ຈິດໃຈ ໂດຍ ໂດຍ ໃຈສັດທາ ໂອເຄ ໂອ ເຄ ໂອເຄ ຊ່ວຍກັນໄປ ພໍເດີ ບາງເທື່ອເວົ້າບໍ່ໄດ້ເດ້ ເຮົາກະ ນ້ອງວິເພິ່ນໂທມາຫາພີ່ນ້ອງເອີຍ ມີບ່ອນນັ່ງໄດ້ບໍ່ໄລ່ເອີຍ ບາດນີ້ເດ້ ໂດຍ ມີບ່ອນນັ່ງ ນັ່ງບ່ອນເຊົາມີແລ້ວບາດນີ້ ແມ່ນໄດ້ລູກ ແມ່ຂາດ ມາໂລດແລ້ວ ພໍດີແລ້ວ ພີ່ ມານັ່ງຢູ່ພີ້ ນັ່ງ ມານັ່ງຢູ່ພີ້ ມາ ພີ່ລູກ ໃຫ້ FC ຜູ້ໃຫຍ່ໃຈດີເພິ່ນເບິ່ງໜ້ານຳແດ່ ເບິ່ງໜ້າເບິ່ງຕາແດ່ ກິນກາເຟໃກ້ພໍ່ຊ່າງ ໃກ້ພໍ່ຊ່າງ ມາກໍຖາມຂ່າວກັນ ພໍ່ຊ່າງໄປບໍ່ໄດ້ ພໍ່ຊ່າງ ໃກ້ພໍ່ຊ່າງແດ່ ພໍ່ຊ່າງ ເອົາບໍ່ລູກ ໄດ້ລູກໃພ້ ເອົາຫັ້ນແຫຼະ ຢາກໄດ້ຢູ່ ຢາກໄດ້ຢູ່ບໍ່? ໄດ້ລູກໃພ້ກໍໄດ້ລູກຫຼາຍຄົນ ໃຄແນ່ພໍໄດ້ໃຊ້. ແມ່ນ ບໍ່ໄດ້ກິນໄຂ່ມົດແດງມື້ນີ້ກໍ ທຸກມື້ໄດ້ໄປຫາແຍ່ໄຂ່ກ່ອນວ່າ ເອົ້າ ຂາດແລ້ວເນາະ. ໂອ້ ກະພໍກິນ ເບິດແລ້ວບໍ່? ເບິດແລ້ວບໍ່ໄຂ່ມົດແດງ? ເບິດແລ້ວ ມາແລ້ວບໍ່? ລົງໄປຫາເດີ ເບິດແລ້ວ ເບິດແລ້ວ. ໂອ້ຍ ລະວ່າບໍ່ໄດ້ກິນຊ້ຳບາດນີ້ ບໍ່ໄດ້ກິນຊ້ຳ ມັນນ້ອຍ ເສຍໃຈເດ້ ມັນນ້ອຍລ້ຽງຊ້າງກ່ອນເນາະ. ຊ້າງບໍ່ມີແຮງເຮັດເຮືອນໃຫ້ເຈົ້າເນາະ. ຊ້າງບໍ່ມີແຮງເຮັດເຮືອນເດ້ເນາະ. ໃນແລະ ພໍ່ຊ່າງຕະຫຼາດກະໄກ ເດ້ ກຳມະກອນກະຄັນງານຫຼາຍກັນນີ້ເດ້ ທັງອ້າຍລາວນີ້ ໄປບໍ່ອ້າຍ? ໄປ ແລ້ວແຫຼະເນາະ. ຈັງຫວະ ຍັງເວົ້າບໍ່ໄດ້. ວ່າງານຫຼາຍແດ່ກະຊິແບ່ງກັນ ສົມມຸດ ໂດຍ ຮັບໂຕທີ່ວ່າຫຼັງເສົາເກົ້າຕົ້ນ ເຮົາໄປເຄິ່ງໄປຫຍັງກະຊຸມເພິ່ນເດ້ ຂຸດເກາະຂຸດ ໂດຍ ລັດເຫຼັກມາເຫຼັກ. ບໍ່ ໂດຍ ມັນວ່າງກະຊິໄປນຳຢູ່. ໂດຍ ມັນວ່າງແຫຼະ ເບິ່ງກ່ອນ ໄປຄື ເທື່ອເພິ່ນມີງານຢູ່ພີ້. ຄືພໍ່ເຖົ້ານີ້ວ່າຊິໄປ ຊິໄປ ສຸດທ້າຍມາແຫຼະ ເຮົາຢ້ານຄືເຮົາຢູ່ຫັ້ນນະ ເວົ້າຄືນ້ອງ ໄປ ຊົ່ວທີ່ນະ ບໍ່ໄດ້ ໄປແລ້ວຄືໄປໂລດ. ເວົ້າແລ້ວໄປ ໄປອີ່ຫຼີແຫຼະ. ເຄີຍເຮັດຢູ່ບໍ່ໂຕ? ເຄີຍເຮັດຢູ່ບໍ່ວຽກກໍ່ສ້າງ? ເຄີຍເຮັດຢູ່ ບໍ່ປານໃດແຫຼະ ພໍໄດ້ເລັກນ້ອຍນີ້ແຫຼະ. ໄປນີ້ ຢາກໄດ້ວັນລະເທົ່າໃດໄປນີ້? ຮະ? ຢາກໄດ້ວັນເທົ່າໃດ? ອີງຕາມແຕ່ວ່າຊິໃຫ້. ວັນ 50. ໂອ້ຍ ແຮງແລ້ວແຫຼະ ແນ່ ສີ່ຫ້າແສນ ສີ່ຫ້າແສນເດີ. ໂອ້ ເອົາ ໄວບໍ່ໄດ້ ເອົາໄປມື້ດຽວພໍເດີ. ຊ່າງວ່າເຮັດຢູ່ພີ້ກໍບໍ່ໄດ້ເດ້ ສີ່ຫ້າແສນ. ຢາກໄດ້ແລ້ວກໍຢາກໄດ້ຫຼາຍໂລດແຫຼະເນາະ. ເຈົ້າ ຢາກໄດ້ໜ້ອຍ ເຈົ້າໄປເຮັດອັນຢູ່ຫັ້ນຈັກ 3 ເດືອນ ວັນລະ 500,000 ຕາຍໂລດເຈົ້າ. ສ້າງ ພໍ່ຊ່າງ ຈັກຊິກິນຫຍັງພໍ່ຊ່າງ. ເມຍບໍ່ໃຫ້ມາເລີຍແລ້ວ ຈ້າງແຕ່ເງິນກາກຳມະກອນເດີ ເຈົ້າກິນເຂົ້ານຳກຳມະກອນໂລດແຫຼະ. ສ່ຳ 200,000 ເພາະວ່າຄືຢູ່ເນາະ. ໂອ້ ແຕ່ສ່ຳນັ້ນກໍບໍ່ແຮງ ທຳມະດາສ່ຳນັ້ນກໍເອົາ. ຊ່ອຍເບິ່ງ ມັນມີວຽກ ບັດໜັກບັດເບົາໄດ໋. ຍາມເບົາກໍເບົາໄດ໋ວຽກ ຖ້າມັນບໍ່ມາກໍ ຄືສົມມຸດວ່າເຮົາເຮັດຄາບເຊົ້າເນາະ ຕອນແລງເຮົາບໍ່ເຮັດກໍຍັງຄືເກົ່າເດ້. ສົມມຸດເຮົາໄປນຳກັນ ບໍ່ຕ່ຳກວ່າເດືອນໜຶ່ງກໍ 3 ລ້ານປາຍໆ ຄັນວ່າສົມບູນງານຫັ້ນນະ ກໍໄລ່ເປັນເດືອນ ຄັນວ່າໄລ່ເປັນວັນກໍເຮົາກໍບໍ່ໃຫ້ລູກ ສົມມຸດເຮັດຈັກວັນ ຄັນໃກ້ໆອີກ ບັດນີ້ວຽກມັນໜັກ ເຮົາກໍແນວໜຶ່ງ ຄືງານທີ່ ໃຄກໍຢູ່ຊື່ໆເນາະ. ງານໂບກກໍແນວໜຶ່ງ ຢູ່ລະລ້າອີ່ຫຼີລູກ. ຄັນງານຕ່ຳກໍແນວໜຶ່ງຫັ້ນນະ. ສົມມຸດວ່າບໍ່ໄດ້ເຮັດວຽກຫຍັງກໍ ມັນກໍ ເຮົາກໍບໍ່ໄດ້ຫຼາຍ ກິນເຂົ້ານຳເຮົາຢູ່ສາມຄາບເນາະ. ມີຫຍັງກໍພວກມັນກິນ ແມ່ນ ບໍ່ມີກໍຊື້ ມື້ໃດບໍ່ມີກໍຈ້ຳແຈ່ວຫັ້ນແຫຼະ. ລູກເວລາຮູ້ຈັກແລ້ວ ມາຢູ່ຫຼາຍເດືອນຫຼາຍປີ ຢູ່ໃນ 3 ເດືອນ ເພິ່ນ ແມ່ນແລ້ວ ບາງເທື່ອມື້ໃດເພິ່ນບໍ່ເມື່ອຍຄັກ ຄືເວົ້າແຫຼະ ມັນກໍພັດທະນາໄປເລື້ອຍໆ. ແຕ່ກີ້ກໍລາວກໍຍັງວ່າ ຍັງບໍ່ຮູ້ຈັກຢາກໄດ້ ດຽວນີ້ແຫຼະເພິ່ນວ່າເພິ່ງໂຕເອງ ເບິ່ງໂຕເອງ. ຮູ້ແລ້ວບາດນີ້ ຮູ້ກໍຄ່ອຍໄປ ເຮົາກໍບໍ່ແນ່ໃຈວ່າລູກນີ້ຊິຢູ່ນຳເຮົາໄດ້ສ່ຳໃດ. ຄັນຢູ່ປົກກະຕິກໍເດືອນໜຶ່ງ 3 ລ້ານປາຍໆ ບໍ່ຫຼຸດແຫຼະ ຕ້ອງມີປາຍຫັ້ນນະ. ແຕ່ວ່າຢາກໄດ້ຈັກມື້ ເຮົາເຮັດວຽກສົມບູນ ເຮົາໄດ້ເງິນໄດ້ຄຳ ເຮົາກໍຈ່າຍໄປນຳ. ແມ່ນ ບໍ່ໃຫ້ຫຼຸດແຫຼະ ເພາະວ່າເປັນຫຍັງເຮົາກໍຫາລາຍໄດ້ ກໍໃຫ້ເພິ່ນກໍໄດ້ ເຮົາກໍໄດ້ຫັ້ນນະ ໄດ້ແຕ່ເຮົາຫຼາຍມັນກໍບໍ່ຄັກ ແລ້ວກໍເພິ່ນກໍຢາກໄດ້ຫຼາຍ ເຮົາກໍຍອມ ເພາະວ່າມັນງານກໍງານຊ່ວຍເຫຼືອ ຄືເພິ່ນແຫຼະ ຈ້າງກໍຖາມເອົາຫຼາຍກໍບໍ່ໄດ້ແພງ ບໍ່ໄດ້ຖືກ ພໍໄປພໍມາ ວັນສອງນັ້ນແຫຼະ. ບໍ່ໄດ້ໄປນີ້ ໄປນີ້ນະ ບໍ່ໄດ້ມີ ບໍ່ໄດ້ແພງໃດ ພໍ່ຊ່າງລະເອົານະ ບໍ່ໄດ້ແພງ ມີແຕ່ເພິ່ນຂີ້ດຽນໄປເລີຍ ເພິ່ນຊ່ວຍ. ຄັນຢາກໄດ້ວັນ 200,000 ນີ້ຂ້ອຍຍອມ. ເວົ້າອີ່ຫຼີ ແຕ່ເວົ້າຄວາມຈິງໂລດ ແຕ່ກະຊ່າງນີ້ ຂ້ອຍໄປເຮັດ ຂ້ອຍເປັນຊ່າງຂຶ້ນຢູ່ເທິງສາມສີ່ຊັ້ນ ກໍວັນ 200,000 ແຕ່ເຂົາໃຫ້ 170,000 ແຕ່ກິນເຂົ້ານຳເຂົາຄາບດຽວໄດ້ບໍ່ລະ? ວັນ 150,000 ໄດ້ບໍ່? ໄດ້ຢູ່ລູກ. 100,000 ບໍ່ໄດ້ແລ້ວ 150,000 150,000 ບໍ່ໄດ້ແລ້ວ. ຈັກແສນຊາວກໍບໍ່ໄດ້ບໍ່? ບໍ່ແລ້ວເຮີ້ຍ. ຮະ? ກໍບໍ່ໄດ້ແລ້ວ. ເອົ້າ ນັ່ງມັດເດັກຊື່ໆ. ນັ່ງມັດເດັກກໍຂາດຄອບຄົວໄປແລ້ວເດ້. ມີເຫດການໄປກໍ ເນາະ ຂາດໄປນຳແລ້ວເດ້ເນາະ. ວຽກເຮືອນຂອງ ວຽກເຮືອນວຽກຊານເດ້ລູກ. ກໍໃຫ້ມັນໄດ້. ເອົາ ດຽວຈັ່ງຄຸຍກັນອີກທີເນາະ ພີ່ນ້ອງເອີຍ. ເຮົາກະຄືເວົ້າຫັ້ນແຫຼະ ໃນທີມງານຕ່າງຊ່ວຍເຫຼືອ ຄືເບົາໄລຫັ້ນແຫຼະ ລາວກະຫາໄດ້ພໍ່ຊ່າງ ບໍ່ ເມືອເບິ່ງກໍໄດ້ ເຮືອນພໍ່ຊ່າງ ການຢູ່ການກິນ. ຂ້ອຍປະໄດ້ເມຍຜູ້ດຽວ ເຈົ້າກ້າບໍ່? ກ້າ ຂ້ອຍກໍກ້າປະຄືກັນ. ໂອ້ຍ ມັນບໍ່ໄດ້ດອກ ບໍ່ໄດ້ ເບົາໄລ ຂ້ອຍນອນຜູ້ດຽວແທ້ໆໃດ໋. ລາວກໍຄິດເຫັນວ່າຜົວນີ້ໄປຫາເງິນ ຂ້ອຍກໍນອນຜູ້ດຽວກໍໄດ້. ມັນກະຄືເວົ້າຫັ້ນແຫຼະ ແຕ່ລະມື້ແຕ່ລະຄືນນີ້ຄືກັນ ຂ້ອຍກະ ພຸ້ນເມຍນອນຫ້ອງໜຶ່ງ ຂ້ອຍມານອນຫ້ອງພີ້ ບໍ່ໄດ້ໃກ້ກັນແລ້ວໄດ໋ ເຖົ້າ. ຕ້ອງ ມັນໄດ້ເບິດເລີຍລະ ຂ້ອຍນະ ບໍ່ມີບົດຄາແລ້ວ. ເພາະວ່າຕິຍັງອັນນັ້ນຢູ່ ຍັງຄຶດຢູ່ຄູ່ມື້ ຊ່ຳນີ້ແຫຼະກະ. ບໍ່ໄດ້ຄິດ ບໍ່ໄດ້ຄິດຈັ່ງນີ້ແລ້ວ ເຖົ້າແລ້ວ. ເພິ່ນນີ້ເຊື່ອໝັ້ນຢູ່ ເພິ່ນບໍ່ມີເມຍ. ລາວບໍ່ໄດ້ມີ ເຈົ້າບໍ່ໄດ້ມີເມຍບໍ່? ແຕ່ເກົ່າລາວ ບໍ່ ບໍ່ມີເມຍໃດລາວ. ບໍ່ໄດ້ເມຍນຳໝູ່ຈັກເທື່ອ. ບໍ່ໄດ້ເມຍ. ໂອ້ ຜູ້ບ່າວຕົວນີ້ເນາະ. ແມ່ນ ຜູ້ບ່າວ ແມ່ນ. ຄິດວ່າມີລູກມີເມຍແຫຼະ. ບໍ່. ຍັງຢູ່ເນາະ. ບໍ່ໄດ້ຍັງ. ຍັງ. ເອົາໄປເຂົ້າໃຫ້ທັງພໍ່ຊ່າງເລີຍກໍໄດ້. ພັກເພິ່ນ. ກະມື້ຊິໄປ ເອົາເຂົ້າໄປ ເອົາເຂົ້າໄປ ລາຍລະອຽດເບິ່ງວ່າຖືກວັນເທົ່າໃດ ເທົ່າໃດ. ຍົກໃຫ້ພໍ່ຊ່າງກິນກະ. ແນວໃດແນວໃດເຮົາບໍ່ຍາກດອກ ເຮົາເຄຍ. ໂດຍ. ຄືເຮົາກະ ຜົນງານມັນກໍບໍ່ຫຼາຍປານໃດ ແຕ່ວ່າຫຼາຍງານ ແຕ່ວ່າງານບໍ່ ກິນບໍ່ໄດ້ ໄອຢູ່. ເພາະວ່າ ໄອໄດ້ກິນນີ້ເນາະ ພິດໄອບໍ່ພໍ່? ໂອ້ ເຮົາກິນເຮົາໄອ ບໍ່ ເຮົາໄອອີ່ຫຼີ ນອນມື້ຄືນບໍ່. ເຫັນແລ້ວ ຈະບໍ່ລຸກ ມັນບໍ່ມີຂອງກິນ. ບໍ່ ກະບໍ່ເປັນຫຍັງເພາະ ແຕ່ວ່າເຮົາກິນບໍ່ໄດ້ ເຮົາໄອ. ຂອບໃຈຫຼາຍໆ. ເອົາ ກິນເນາະເຈົ້າຫະ. ຂ້ອຍນະມັນກິນແລ້ວໄດ໋ ແລ້ວ. ກິນແລ້ວບໍ່? ເພິ່ນຫາຫຍັງສູ່ກິນ? ໂອ້ຍ ໄຂ່ມົດແດງຄືເວົ້າຫັ້ນແຫຼະ. ໂອ້ ແດງສົມຜັກ. ໂດຍ ໂດຍ. ໄຂ່ມົດແດງ. ກິນໂລດ ກິນໂລດ ໃສ່ໂລດ. ໂດຍ. ເຮັດໝາກໃຫຍ່ໆເລີຍໄດ໋ນີ້. ໂອ້ ເອົາ ສະບາຍດີເດີ. ສະບາຍດີ. ໂຕ ຂອບໃຈເດີນ້ອງຕັນນ້ອງອຶ່ງ. ໂດຍ. ກິນໝ່ຽນ. ເອົາສົມຜັກ. ຈັກໜ້ອຍຊິໄດ້ລູກສາວແລ້ວບັດນີ້ ໄດ້ລູກຊາຍ ໄດ້ລູກຊາຍສອງຄົນແລ້ວ ໄດ້ລູກສາວແລ້ວມາພີ້. ໄດ້ລູກສາວໃຫຍ່ອີກກໍມີແລ້ວນີ້ ຄັນໄປນີ້. ສາທຸ ຫຼາຍໄສ້ແລ້ວບັດ. ໄປຢູ່ນາແພກ ແຮງມີລູກສາວລູກຊາຍເຕັມຢູ່ພຸ້ນ. ນ້ອງໂອ ນ້ອງອີ. ອັນນີ້ນ້ອງອຶ່ງອ່າງກັບນ້ອງຕັນ. ດຽວກໍໄດ້ຢູ່ແລ້ວ. ບໍ່ມີຫຍັງ. ຈັກໜ້ອຍແດດອ່ອນຂຶ້ນໄປໃສ່ຊີຍົວ ບັກໃສ່ຊີຍົວ ມາແລ້ວ ຢາຍເຂົ້າ ກ່ອນນະ ບໍ່ໄດ້ ມັນແດດນີ້. ໃຫ້ມັນແດດອ່ອນໆກ່ອນ. ເຈົ້າວ່າປູແຕ່ມື້ຄືນນີ້ຈັກນີ້ບໍ່? ບໍ່ນະ ແປດ ເຊົ້ານີ້ນະ. ກໍປູເຊົ້າ. ເຊົ້ານີ້ ປູເຊົ້ານີ້ບໍ່? ເຊົ້ານີ້ບໍ່? ຄືໄວແທ້. ອ້າວ. ດຽວຄົງຕີໃສ່ ຕີໃສ່. ໂອ້ ແມ່ນເນາະ ຕີໃສ່ ຕີໃສ່ໄດ້ເນາະ. ບໍ່ໄດ້ໄປຫຼິ້ນບຸນຢູ່ບ້ານນາແພກບໍ່ວານ? ບໍ່ ບໍ່ໄດ້ໄປ. ບໍ່ມີເງິນ. ບໍ່ມີເງິນ. ເອົ້າ ແມ່ນຊິໄປນັ້ນໄປຫຼິ້ນວະ ຊັ້ນຊິວ່າໄປຫຼິ້ນ. ໄປກໍຢາກກິນເນາະ. ໄປກໍຕ້ອງຢາກກິນນີ້ແຫຼະ. ກໍມີຊື້ເນາະ. ໄປກໍຊື້ເອົາເກືອກັບແປ້ງນົວແກະນີ້ກໍແລ້ວ. ເກືອມັນນັ້ນເບິດເດ້ ຊື້ຈັກ 5000. ໂອ້ ຄັນຂະໜົມກັບເຂົ້າຕົ້ມແລ້ວ. ໂອ້ ເຮົາວ່າລາວມີເມຍແລ້ວໄດ໋ ອ້າຍນີ້ນະ. ນາງ. ມາແລ້ວ ສົມຜັກເອີຍ. ເອົາ ເອົາ ກິນສົມຜັກນີ້ ສົມຜັກກໍກິນບໍ່ໄດ້ບໍ່? ກິນໄດ້. ກິນໄດ້ເນາະ. ເພິ່ນຈະເປັນຄົນໂສດຢູ່ນາເດນີ້. ໂອ້ ອາຍຸຈັກປີລະ? ແມ່ນ 30 ຫຼືບໍ່? ປະມານ 3 ພຸ້ນລະ. ສາມ 3 ພຸ້ນລະ. ສາມ ແລະ ສາມເທົ່າໃດ? ປະມານວ່າສາມຖ້ວນໆນີ້ແຫຼະ. ສາມຖ້ວນໆ ເຮົາ 31 ເຮົາ 32 ເດືອນ 5 ນີ້ກໍ 32 ເຕັມນີ້. ແມ່ນ. ໂອ້ ຍັງເປັນໂສດໆຢູ່ເນາະ. ຍັງໂສດ. ເຮັດຈັ່ງໃດຈັ່ງບໍ່ເອົາລູກເອົາເມຍ? ຮະ? ລົມຜູ້ສາວບໍ່ເປັນນະ. ລົມຜູ້ສາວບໍ່ເປັນບໍ່? ແມ່ນ. ໂອ້ຍ ເອົາວິຊານຳທາງພໍ່ ນຳພໍ່ຊ່າງເດີ. ບ່າວໄລ. ໂດຍ. ຊິເວົ້າ ເພິ່ນລະຫຍອກຫຼານເດ້ ເອົາບໍ່ວ່າ. ໂດຍ. ອັນນັ້ນເດ້ ຜູ້ບ່າວນັ້ນ. ໂອ້ ລາວວ່າເບິ່ງຕົວເອງກ່ອນລາວວ່າ. ຫຼານເວົ້າ ເຈົ້າເອົາກ່ອນວ່າ. ຫຼານບອກໃຫ້ ລາວວ່າເອົາກ່ອນບໍ່? ເບິ່ງຕົວເອງກ່ອນ ຕົວເອງຍັງບໍ່ມີເມຍວ່າ. ເຈົ້າເອົາກ່ອນລາວວ່າ. ໂອ້ຍ ຂ້ອຍວ່າຈັ່ງມາສັດໃສ່ຢາກັນເນາະ ມື້ນີ້ເນາະ. ໃສລະຜູ້ບ່າວ ໄປໃສລະຜູ້ບ່າວຮະ? ໂອ້ ຜູ້ບ່າວ ລົງລະ. ຜູ້ບ່າວລົງລະບໍ່? ລົງມາຊ່ອຍວຽກພໍ່ເຖົ້າບໍ່? ລົງຊ່ອຍວຽກພໍ່ເຖົ້າຢູ່ລຸ່ມບໍ່? ນາຍຈັດຕອກ. ຈັກໜ້ອຍຕຽມຂຶ້ນຂີ້ຍົວແລ້ວບາດ. ຂ້າວຈັກໂຕ ເທົ່າໃດຈັກໂຕລະ. ນ້ອງຕັນວ່າຊິເອົາຫຼືນ້ອງອຶ່ງເນາະ. ຈັກຈັ່ງວ່າ. ນ້ອງອຶ່ງບໍ່? ຢ່ານິ່ງກັນນະ. ຮະ? ເອົາ ເອົາ ຫຼໍ່ບໍ່? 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 ເອົາໄປແລ້ວ ແລ້ວ ພໍ່ຍັງບໍ່ມີເງິນແຕ່ງ ຫາເງິນກ່ອນ. ອັນດາວໄວ້ ດາວໃຄຢູ່. ດາວໄດ້ບໍ່? ເວົ້ານຳທາງພີ້ແຫຼະ ເຈົ້າກໍເວົ້ານຳຕາດອງເຈົ້າພີ້ແຫຼະ. ເວົ້ານຳດອງພີ້ແຫຼະເນາະ. ວ່າເຮັດເຮືອນໃຊ້ກໍແລ້ວແຫຼະເນາະ. ໂດຍ. ເຮັດຖຽງນາໃຫ້ໃຊ້ກໍແລ້ວລະ ເອົາເມືອນຳແລ້ວ ພໍໄດ້ຕັກນ້ຳ. ໂດຍ. ພໍແລ້ວ ບໍ່ຢາກ ເຈົ້າກໍບໍ່ຕ້ອງເອົາຄ່າແດງນີ້. ເມືອແລ້ວກໍ ໂອ້ ຂ້ອຍແຕ່ງແລ້ວ ແລ້ວກໍລູກຊາຍກໍຢູ່ນຳຂ້ອຍ ເຈົ້າກໍຢູ່ນຳແມ່ເຈົ້າບາດນີ້. ກໍໄປຢູ່ໄຮ່ຢູ່ນາ ບ່ອນກະຕູບພຸ້ນແຫຼະ ຢູ່ທາງພຸ້ນແຫຼະ ຊຸຂ້ອຍຍັງບໍ່ໄດ້ມີເຮືອນ ປູກຜັກປູກຫຍ້າພຸ້ນແຫຼະ. ໂອເຄບໍ່ ພໍ່ຊ່າງ? ໂອ້ ໂອ້ ຄ່າແຮງໃນເຮັດຖຽງນີ້ແມ່ນເອົາໃຫ້ ຍົກໃຫ້ທັງດອງເລີຍເນາະ. ລອງເອົານ້ຳ ຍົກໃຫ້ທັງດອງເລີຍເນາະ ໃຫ້ດອງເມືອຕໍ່ເຕີມເຮືອນເນາະ. ຖາມເບິ່ງລູກຊາຍແລ້ວບາດນີ້ ເອົາໄວ້ບໍ່? ທັງລູກ ທັງໄອ້ລູກສາວຕາລອງນີ້ ຖາມລູກຊາຍ ເອົາຢູ່ຫວາ? ອາຍຸຂ້ອຍມີຕົວສະກົວຢູ່ ລູກຊາຍຂ້ອຍສອງຄົນພຸ້ນ. ລາວກໍມີລູກສາວສອງ. ໂອ້ຍ ກໍແລ້ວແຫຼະ ເອົາກັນແລ້ວ ເອົາກັນແລ້ວ ໂອ້ຍ ຊູ້ເຊົາແລ້ວບາດນີ້. ກໍພໍດີແຫຼະເນາະ ນ້ອງສາຍຟ້າມານີ້ກໍ ໂອ້ຍ ຄັກໂລດແລ້ວ ນະ ຊ່ຳກັນເລີຍນີ້ ກັບນ້ອງຕັນນີ້. ເອົາ ຂ້ອຍວ່າມາບໍ່ຢູ່ເຮືອນດອກ. ໂດຍ. ມາຊິມາຫາກິນນຳເຂົາ. ໂດຍ. ຄຸດກົບຂຽນ ຊິໄປແລ່ນວາວເພິ່ນ. ມັກແລ່ນວາວບໍ່? ແມ່ນ. ເຂົາມັກຂີ່ວາວ. ຢ້ານໄປຫາຈົກຮູຈົກຫຍັງ ເຂົາມັກຂຸດຫອຍເຫຼືອເດ້. ເຂົາເຄີຍຫາກິນ. ມີຫອຍເຫຼືອຫຼາຍບໍ່ທາງນີ້? ບໍ່ຫຼາຍເດ້. ເຫັນພອນມັນຢູ່ເດ້. ເຂົາໄປຫາເທື່ອກໍໄດ້ຢູ່. ໄປຫາເດີນ້ອງຕັນ ໄປຫາມາກ້ອຍເດີ. ເອົ້າ ໄປຫາຂຶ້ນພຸ້ນແຫຼະ ດົງ. ຢາກຢູ່ຫອຍເຫຼືອນີ້. ເຈົ້າເຄີຍໄປຢູ່ບໍ່? ຖາມຂ້ອຍບໍ່? ຖາມເຈົ້າຫັ້ນແຫຼະ. ບໍ່ເຄີຍ. ບໍ່ເຄີຍ. ເຂົາຫາຄຸນນະພູນ. ຜູ້ນີ້ນະເປັນນ້ອງເຈົ້າບໍ່? ນ້ອງ. ນ້ອງແທ້ໆນີ້ບໍ່? ແມ່ນ. ໂອ້ ອ້າຍຈົນໄດ້ລູກສອງສາມຄົນແລ້ວ ນ້ອງຍັງບໍ່ທັນໄດ້ຢູ່ເນາະ. ຍັງໄງ. ລົມຜູ້ສາວບໍ່ເປັນ. ນະ. ໂອ້ຍ ບາດນີ້ ເຈົ້າກໍນີ້ ຂໍວິຊານຳພໍ່ຊ່າງນີ້. ເຈົ້າໄວ້ ເຈົ້າຊິເອົາບໍ່ຂ້ອຍ ໃຫ້ຂະໜົມຂອງຜູ້ສາວ ເຂົາບໍ່ປາກ ແກ້ເກືອບຜູ້ເຖົ້ານີ້. ເຄີຍ ໄດ້ເຄີຍໄປຢູ່ບໍ່ ແຕ່ຕອນນັ້ນ ແບບວ່າກຳລັງອາຍຸ 10 ປາຍປີ ເຄີຍໄປຫຼິ້ນສາວຢູ່ບໍ່? ເຄີຍໄປຢູ່. ເຄີຍຢູ່ເນາະ. ເປັນແນວໃດຄືຈັ່ງອັນ ບໍ່ມີຜູ້ແຊບຜູ້ສາວນຳໝູ່ ຫຼືວ່າບໍ່ຢາກລົມ ຫຼືວ່າເຈົ້າບໍ່ມັກບໍ່? ມີຫັ້ນແຫຼະ. ມີບໍ່? ບອກໃຫ້ເອົາ ແຕ່ເພິ່ນບໍ່ເອົາ. ໂອ້ ລາວບໍ່ເອົາຊະເນາະ. ບອກໃຫ້ເອົາ ວ່າບໍ່ແລ້ວ ລາວບໍ່ມັກ. ລາວບໍ່ມັກເນາະ. ຢູ່ເຊໂນ. ໂອ້ ມີຢູ່ເຊໂນພຸ້ນ. ບ້າ ຈັກວ່າພີ່ນ້ອງເວົ້າໄລ່ບໍ່ຈັກແຖວເຊໂນ ເນາະ. ພີ່ນ້ອງຂ້ອຍຫຼາຍຢູ່ເດ້. ໂອ້ ແຖວເຊໂນ ຄັກແນ່ລົດບາດ. ເຂົາບອກໃຫ້ເອົາ ແຕ່ບໍ່ເອົາ. ລາວວ່າບໍ່ປາກເລີຍບາດນີ້. ເຈົ້າເດ້ຊະ ເຂົາບອກໃຫ້ເອົາ ເຈົ້າຊິເອົາບໍ່? ໂອ້ຍ ຜູ້ນີ້ສະບາຍ. ໂອ້ຍ ເວົ້າຊື່ໄດ້ ເວົ້າຊື່ໄດ້ ອັນນີ້ກໍເວົ້າຊື່ໄດ້. ເອົາເຂົ້າຈິງກໍ ແລ້ວແຫຼະ ຢ້ານຄືລະບ່າວບໍ່ຈັກ. ໄດ້ບໍ່ສອງມື້ ເອົາເມືອຊິ ຢູ່ໄຮ່ແລ້ວ ປາຍທາງແລ້ວ. ຍັງບໍ່ເຄີຍມີເມຍຈັກເທື່ອບໍ່ເຈົ້ານະ? ບໍ່. ໂອ້ ມີແຫຼະຢູ່ ຄືລາວມາຊ່ອຍວຽກຊ່ອຍງານ ເນາະ ຄິດວ່າລາວມີລູກມີເມຍແລ້ວເດ້ນີ້. ແມ່ນໆ ເອົາພໍອີ່ມແລ້ວບໍ່ກາເຟນີ້ບັດ? ຈັກວ່າເປັນໝັນນະປະຈັກ. ເອົາ ຂອບໃຈພາເຂົ້າ. ໂດຍ ໂດຍ. ໂອ້ ພໍ່ຊ່າງກິນຄັກແລ້ວ ສົມຜັກ ການຂຽນມື້ແລງປີ້ງກໍຄັກ ປາດ ສົມຜັກມາຮອດ ກ້ານໄວ້ຫຼາຍໆເດີພໍ່ຊ່າງເດີ. ຈັງຫວະນີ້ແລ້ວ ພໍ່ຊ່າງນີ້ມີແຕ່ກ້ານນອນແຫຼະ ຜົມວ່າໂລດ ເນາະ ວ່າຊິມາກິນນຳຢູ່. ເບິ່ງກ່ອນ ຄືແຖວຕະຫຼາດນາງກຸຈານ ໄປກ້ານແຖວນັ້ນພໍໄດ້ຢູ່ ໄດ້ຢູ່ຕິ. ຕົວມັນແບບເຮົາໄປຊື້ກໍຕົວມັນຈະຕາຍຫັ້ນນະ ໃຄແນ່ ມັນຕາຍແລ້ວເຮົາມາເຮັດກິນໂລດ. ໂດຍ. ເດືອນເນາະນີ້ນະ ສະບາຍເດ້ ດຽວນີ້ຝົນຕົກ ແລ້ວກໍແລ້ວແລ້ວບາດນີ້ ໂຕມັນແຂງແລ້ວ ມີເອົາມາເຮົາທອດເອົາ ກົບຂຽດເຮົາທອດເອົາ. ໄດ້ຜູ້ບ່າວໄປທາງໃດລະຜູ້ບ່າວ? ບຸນທະວີ. ຢ້ານຢູ່ພຸ້ນແຫຼະ ຢູ່ເຕັນພໍ່ພຸ້ນແຫຼະ. ລົງຢູ່ເຕັນນີ້ລະ. ສາກໂທລະສັບຢູ່ໃສ ສະມາຢູ່ພີ້ນະ? ບໍ່ໄດ້ສາກເທື່ອ ກໍຝາກນຳໝາກແກ້ວ ຝາກອັນນີ້ໃຫ້ນ້ອງເອົາໄປສາກໜ່ວຍໜຶ່ງໄວ້ ພໍໄດ້ໂທຫາເພິ່ນ ເພິ່ນໂທມາກໍບໍ່ໄດ້ຮັບແຫຼະ. ເມຍເດ ເມຍໂທມາຫາຢູ່ບໍ່? ໂທກໍເຫິງ ໂທເຫິງ ຮູ້ຈັກ ໂທລະສັບເຮົາບໍ່ມີແບັດມີຫຍັງ. ໂຢ ເຫິງແລ້ວເຂົາກໍຄິດຮອດຕະມອນໄດ້. ໂຢ ໂທໜຶ່ງ ເຮົາເຮັດວຽກເຮັດງານ ບໍ່ມີເວລາ. ບໍ່ແມ່ນຜູ້ບ່າວຜູ້ສາວໄດ້ຊິຄ້າງສາຍກັນໄວ້ເນາະ. ໂອ້ ບໍ່ໄດ້. ບໍ່ໄດ້ແລ້ວ. ເຮົາກໍເບິ່ງມີວຽກບໍ່ ຫຼືບໍ່ມີ. ເພາະວ່າຜູ້ຢູ່ເຮືອນກໍມັນຂາດເຫິງແລ້ວກໍມັນ ບໍ່ວ່າ ກໍທຳມະດາ ມັນລື່ນກັນນະ ຮູ້ຈັກວ່າຜົວ ກໍເດ້ ເຮັດຖຽງແລ້ວນີ້ກໍມານີ້ ນອນຢູ່ນີ້ ນະ. ໂອ້ ນອນເຮັດໃດ ມັນແລ້ວແລ້ວກໍເມືອຫາງານໃໝ່ແລ້ວ. ບໍ່ແລ້ວນີ້ ປູແລ້ວນີ້. ມື້ແລງແນ່ນອນ. ແລ້ວ ແລງນອນ. ອັນນັ້ນເດ້ ກິນຮາກໄມ້ຂອງຢານີ້ບໍ່ສະບາຍ ເຂົາພໍ່ເຖົ້າແມ່ເຖົ້າໄດ໋ ພໍ່ເຖົ້າແມ່ເຖົ້າເບິ່ງ ມາເຮັດວຽກເຮັດງານຫຼາຍກະຢ້ານເພິ່ນບໍ່ສະບາຍ ເພິ່ນກໍບໍ່ຢູ່. ແລ້ວ ແລ້ວກໍຫາມື້ຂຶ້ນມື້ຫຍັງຈັບເຈືອໄດ້ນີ້ນະ. ແລະມື້ເພັງມື້ອອກໃໝ່ ຫາມື້ຈົບມື້ງາມຂຶ້ນຈັບເຈືອກ່ອນໄດ໋. ເຮືອນໄດ໋ນີ້ພີ່ນ້ອງເອີຍ ເຮືອນໄດ໋ ເຮືອນ ປະຈຳ ຢູ່ປະຈຳເດ້. ເຮົາບໍ່ໄດ້ໄປທາງໃດ. ຈຳແລ້ວໄດ້ເຮືອນງາມແລ້ວ ບໍ່ຈັກນີ້ ແຕ່ເຮືອນແລ້ວເນາະ. ຫາມື້ຈົບມື້ງາມແລ້ວກໍຂຶ້ນ. ນີ້ກໍດີ. ແປ້ນນີ້ເຈົ້າຊິໄອ້ໄປຜ່າອີກບໍ່ອ້າຍ? ຜ່າແລ້ວມັນບໍ່ພໍເດ້ ຍັງບໍ່ຫຼາຍ ສອງສາມແຜ່ນ ປະມານສອງສາມແຜ່ນເນາະ. ຜ່າແລ້ວກໍ ໄມ້ແຖວນີ້ກໍບໍ່ໄດ້ບໍ່ນີ້? ນີ້ ບໍ່ໄດ້ບໍ່? ໄດ້ ຫາເອົານຳນີ້ແຫຼະ. ໄດ້ບໍ່ໂຕນີ້? ໃສ່ແລ້ວແຫຼະ. ແຕ່ວ່າໄມ້ປະລົມນີ້ບໍ່ໃສ່ບໍ່? ມີໃສ່ແລ້ວມີປະລົມບໍ່? ໃສ່ແລ້ວແປ້ນລົມບໍ່? ບໍ່ ເອົາມາໂລດ. ມາແລ້ວ ແປ້ນ ເອົາແປ້ນລົມນຳ. ແປ້ນບໍ່ໃສ່ມັນກໍບໍ່ງາມ. ແປ້ນລົມນີ້ເຈົ້າກໍບໍ່ຕ້ອງເອົາໜາ ເອົາບາງໆກວ່ານີ້. ໄດ້ແລ້ວສອງແຜ່ນ ແຜ່ນ ສອງແຜ່ນບໍ່ພໍ ຊິພໍຫຼືບໍ່ພໍກໍບໍ່ພໍ. ເຈົ້າໄລ່ໂລດນີ້ ໂຕນີ້ມັນນີ້ 4 ແມັດປາຍ. ໂຕນີ້ສີ່ ນີ້ຂ້ອຍໄລ່ນີ້ເດີ ໜຶ່ງ ສອງ ສາມ ສີ່ ສີ່ແລ້ວກໍຫ້າ ຫ້າ ຫ້າແຜ່ນ ຄັນວ່າໄມ້ແປ້ນ 4 ແມັດໄດ໋ ຕັດຕໍ່ ເອົາໂຕນີ້ກໍມັນກໍເປັນສອງແຜ່ນເຄິ່ງ ໜຶ່ງ ສອງ ຜ່າມາໂລດ ປະມານແປດແຜ່ນ. ກໍອັນນີ້ກໍແຜ່ນເຄິ່ງ ອັນນັ້ນກໍແຜ່ນເຄິ່ງ ໄລ່ນຳກັນ ຍ້ອນວ່າສ້າງຕົວ ແຊັກມັນລົງອີກເດ້. ແຊັກລົງອີກເດ້ ໄລ່ຫ້າແຜ່ນ ຫ້າແຜ່ນ ແປດພຸ້ນແຫຼະ. ເນາະ ແປດເກົ້າພຸ້ນແຫຼະ ເຜື່ອໄວ້. ໂອ້ ກິນເລື້ອຍແທ້ປາຊ່າງນີ້. ບໍ່ແລ້ວ ມັນບໍ່ອີ່ມ. ໂອ້ຍເນາະ ເນາະ ກິນເລື້ອຍ ນັ່ງບໍ່ທັນໄດ້ຍ້າຍ ພໍກິນອີກແລ້ວ. ໂອ້ຍ ບໍ່ໄດ້ແລ້ວນີ້. ມັນກໍເປືອງແລ້ວເນາະ ນ້ອງຕັນ. ໂອ້ຍ ບໍ່ໄດ້ເດ້ນີ້. ບໍ່ແມ່ນກິນເຫຼົ້າເນາະ ກິນກາເຟກໍຢ່າແລ້ວ ມັນບໍ່ມີ ເຮົາກໍໝ່ອງເຂົ້າໃສ່ກັບກາເຟໄປແລ້ວບາດນີ້ ມາມື້ເຊົ້າແລ້ວກິນກັບກາເຟແລ້ວກໍຢຽບ ມັນໄດ້ຍ້າຍບ່ອນໃສ່ອີກແລ້ວຊ່ອງໜຶ່ງ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ພໍແລ້ວ ເອົາໄວ້ຊະບາດນີ້ ພໍແລ້ວ ນ້ຳແຫຼະ. ເອົາໄວ້ຊິເອົາ. ໂອ້ຍເນາະ. ດຽວກັນນັ້ນແຫຼະ ທຳມະດາກໍອັດຊ່ອງແລ້ວເລີຍ ເຮົາກໍກິນເທື່ອລະໜ້ອຍ. ແປ້ນປູນີ້ກໍປະມານອີກສອງເນາະ ສອງສາມແຜ່ນ ຄັນມັນຍາວເລີຍເດ້. ຄັນມັນຍາວຊິໂຍ ໄລ່ນີ້ ສອງແຜ່ນ ຄັນບໍ່ຍາວນະໂຍ ເປັນສີ່ ແຜ່ນ ແຜ່ນຍາວນີ້ສາມແຜ່ນ ແຜ່ນສັ້ນກໍສາມແຜ່ນ. ມັນອັນນັ້ນກໍເຜື່ອໄວ້ນຳແລ້ວລະ. ເຜື່ອແລ້ວ ມີແຕ່ເຈົ້າອັນນັ້ນໃຫ້ລາວແທກຕົວນີ້ໄປຫາໄມ້ຫ້ອຍຕົວນີ້ ແທກໄມ້ຫ້ອຍຕົວນັ້ນໄປຫັ້ນ. ຕົວໜຶ່ງ ມັນອັນນັ້ນກໍ 3 ແມັດ ຕັດເຜື່ອ ຜ່າເຜື່ອບັນດອກບັນໄດເຈົ້ານຳເດີ. ໄດ້ພ້ອມນີ້ ແມ່ໄດ້ແມ່ ໄດ້ໄມ້ເຊັນນີ້ ແມ່ໄດ້ ເຊັນພໍແລ້ວ ມາເຊັນ ເຊັນບໍ່ພໍເນາະ ພໍເຫຼັ້ມເອົາໃນນີ້ແຫຼະ. ແຕ່ວ່າມຶງໄປວາງເຊັນ ເບິດເທົ່ານີ້ບໍ່ ໄມ້ ໄດ້ຢູ່ດອກ. ຈະວາງຕົວນີ້ກໍມີແຕ່ເຈັດໂຕ ຂ້າງນັ້ນກໍຫ້າໂຕ ຫ້າກັບເຈັດເປັນເທົ່າໃດນາງ? ຫ້າກັບເຈັດເປັນເທົ່າໃດ? ໄວໆ 5 ນາທີ ບໍ່ໄລ່ຖາມ. ບໍ່ໄດ້ ເຈັດກັບຫ້າ ເຈັດກັບຫ້າ ເຈັດແລ້ວມາໃສ່ສາມ ເປັນຍັງ 10 ເລີຍ. ເປັນເທົ່າໃດບັດນີ້? ຫ້າກັບເຈັດໃສ່ສາມເປັນ 10 ເລີຍ. ຕົວນັ້ນມັນໄປໃສຊະ ໂຕນີ້ມັນໄປໃສ? ຢູ່ ຢູ່ ມັນຢູ່ ມັນຢູ່ ໂຕນີ້ມັນໄປໃສ ສອງອັນນີ້? ມັນຢູ່ ມັນຍັງບໍ່ທັນມາ. ອ້າວ ເຈົ້າກໍຄິດເບິ່ງນີ້ນະ ເຈົ້າໄດ້ເງິນນຳນ້າບ່າວເຈົ້ານີ້ເຈັດກີບ ເດັກນ້ອຍບໍ່ໄດ້ຮຽນເນາະ. ບາດນີ້ແຫຼະ ເຈົ້າມາເອົານຳອີ່ພໍ່ນີ້ຫ້າກີບ. ໃສຫຼານ ຫຼານເຈົ້າໄປໂຮງຮຽນບໍ່ມື້ນີ້? ມີຈັກເຊັນ? ບໍ່ ບໍ່ໄດ້ໄປ. ມື້ນີ້ວັນທິດເນາະ. ໂອ້ ແມ່ນລະ ບໍ່ແມ່ນບໍ່ 12 ລູກ ຖືກບໍ່? ວັນທິດ. ເອົ້າ ຫຼຸດລົງມາກໍໃສ່ຫົກ ຫົກກັບຫົກຍັງ 12 ລະ ມັນເປັນຫ້າ ຫ້າກັບຫົກ ເຈົ້າໄລ່ນີ້ແຫຼະ ເອົາຕ່ຳໆສູງໆຂຶ້ນ ເພິ່ນຊິໄດ້ຫຼາຍ. ເອົານ້ອຍໆ ເອົາ ໂອ້ ເຈັດ ເຈັດຫຼຸດລົງມາເປັນຫົກ ຫົກ ມື້ແລງ ມື້ແລງພາຜູ້ບ່າວໄປກັ້ນຂຽດເດີ ມື້ແລງເດີ. ສອນນັ້ນແຫຼະ ໄປ ໄປ ໄປຢູ່ ເຈົ້າຫາກິນຢູ່. ລາວມັກຫາກິນຢູ່ ຊວນຜູ້ບ່າວໄປແດ່ເດີ. ຫາຕຶກແຫໃສ່ມອງ ມັກໄດ້ໃສ່ມອງເພິ່ນ. ມັກໃສ່ມອງ ເດ້ ໜອງ ເດ້ ໜອງຫຍ້າເຈົ້າ. ຕຶກແຫພໍໄດ້ປົ່ນ ເຮັດນ້ຳເຜັດໆ ເຮັດເຄັມໆເອົາ ມັນຈັ່ງ ນຳ ຢູ່ນຳກັນ ແຕ່ວ່າເຂົາ ບ່າວເຈົ້າກັບຍ່ານະ ຫັ້ນ ເດ້ນະ ບໍ່ມີແນວກິນ ໄປລະບ່າວ ລົງໜອງ. ເອົາໂກນລົງ. ໄດ້. ມີຫຼາຍບໍ່ປາໃນໜອງເຈົ້ານີ້? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ເອົາກິນຫຼາຍເທື່ອແລ້ວມັນ ກິນນະ ຊິໝົດນະ. ມັນໃຫຍ່ເນາະ. ກໍຈັ່ງວ່າໜ້າຕາຄ້າຍໆກັນເນາະ. ໂອ້ຍ ຄ້າຍເລີຍ. ຄືກັນນີ້ ຄືກັນເບິດ. ຜູ້ຊາຍຈັກຄົນ? ສອງ ຫຼືສາມ ອັນພີ່ນ້ອງ. ສີ່. ສີ່ບໍ່? ຄືນນີ້ ມື້ວານນີ້ມາບໍ່? ມາຈັກຄົນວະ? ບໍ່ແມ່ນຫົກ ສາມ ສອງ ອັນ ອ້າຍ ສອງຄົນ ໄອ້ທີ່ຍັງເປັນໄວລຸ້ນກໍແມ່ນບໍ່? ບໍ່. ຫຼານ. ອໍ ຫຼານ. ໂອເຄຊະເນາະ ພີ່ນ້ອງເອີຍ ດຽວໃຫ້ທາງອັນພໍ່ຊ່າງເພິ່ນ ຕຽມແລ້ວບັດ ຕຽມຂຶ້ນວຽກຂຶ້ນງານກ່ອນບັດນີ້ ທາງບໍ່ໄລກໍຊິໄດ້ອອກເມືອກ່ອນລະບັດນີ້ ເມືອແກ່ມັນໃຫ້ເມຍກ່ອນ. ເມຍຂຸດມັນ. ບໍ່ທັນໄດ້ຄ່ຳດອກເນາະ. ຄ່ຳແລ້ວ. ຍັງບໍ່ຄ່ຳດອກ ເມຍຂຸດມັນປະໄວ້ຢູ່ສວນພຸ້ນ ສອງມື້ຍັງບໍ່ໄດ້ໄປແກ່ໃຫ້ຢູ່. ເມຍຮ້າຍຢູ່ນີ້ ບໍ່ມາຄ່ຳຄູ່ມື້ວະ. ຮ້າຍແທ້ດອກ. ຄັນໄດ້ເມຍແລ້ວມັນແນວນັ້ນ. ໂດຍ. ຄັນຄື ເມຍຂ້ອຍບໍ່ຮ້າຍ ແລ້ວມີແຕ່ລາວວ່າໃຫ້ໄປໂລດ ວ່າແລ້ວງານຈັ່ງມາວ່າ. ເມຍຂ້ອຍຄືກັນ. ໄປເລີຍລາວວ່າ. ແມ່ນບໍ່? ໄປແມ່ນແລ້ວ ລາວໄປຊ່ອຍຊ່າງແມ່ ໄປກຳມະກອນລາວວ່າ. ພໍໄດ້ເງິນເລັກນ້ອຍກໍເອົາລາວວ່າ. ແລ້ວກໍຢູ່ຊື່ໄດ້ ເຈົ້ານັ່ງຢູ່ລ້າໆລາວວ່າ. ແມ່ນແຫຼະ ແມ່ນຄວາມລາວ. ຖ້າບໍ່ເຊື່ອໄປຖາມໂລດເມຍຂ້ອຍ. ກິນນຳນອນນຳຕ່າງຫາກເນາະ. ບໍ່ແລ້ວ. ເອົາ ຢາກໃຫ້ເຈົ້າແລ້ວມາກິນນຳນອນນຳ ບໍ່ຕ້ອງເມືອ ມີຜົນວ່າກິນນຳນອນນຳເຮົາຢູ່ນີ້ແລ້ວ. ເວົ້າໃກ້ໆກໍຢ່າແລ້ວ ຄັນມັນກິນນອນ ລາວແທ້ວ່າຊ່າງມີເມຍແລ້ວກໍຍັງນອນນຳໄດ້. ຄັນກິນນຳຢູ່ນຳໄດ້ຢູ່ເນາະ ຄັນໄອ້ເມືອນອນພຸ້ນໃຫ້ມື້ລະ 20,000 ກີບ. ບໍ່ໄດ້ແລ້ວ. ໂອ້ ມີແຕ່ບໍ່ໄດ້. ເອົ້າ ເມືອນອນນຳເມຍ ຊ່າງນອນຜູ້ດຽວ ຄັນບໍ່ຢາກໄດ້ຫຼາຍກໍມານອນນຳຊ່າງເນາະ. ຕື່ນມາກໍແຄກໆ ແລະເວົ້າພື້ນເວົ້າແຜ່ນກັນ. ໄປໄກພຸ້ນແຫຼະ ຊ່າງຈັ່ງຊິນອນນຳ. ໄປໄກໆ ເວົ້າຫຍອກກັນນີ້ແຫຼະ ແຊວກັນອີກຄຳ. ເອົາ ໃນເຈົ້າເຮືອນກ່ອນ ມັນໄກ. ໂອເຄຊະເນາະ ພີ່ນ້ອງເອີຍ ໄປ ສະບາຍດີເດີພີ່ນ້ອງເດີ ໄປ ພົບເຈີກັນໃນຄລິບໜ້າເນາະພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ເວົ້າແອ່ນກັນ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເອີຍ. ຟັງພໍ່ຊ່າງເພິ່ນຜອຍກັນຢູ່ເນາະ ພັກຜ່ອນພີ່ນ້ອງ. ໂດຍ ເພິ່ນມາພີ້ ເພິ່ນມີທີມງານຊ່ອຍໄດ໋ພີ່ນ້ອງເອີຍ. ເພິ່ນໄດ້ກຳມະກອນໄດ໋ມາພີ້ ເພິ່ນເຮັດຢູ່ບ້ານນ້ອງສາຍຟ້າ ນ້ອງບຸນທະວີ ເພິ່ນງ່ອຍໆຢູ່ກັບເມຍເພິ່ນ. ມາພີ້ເພິ່ນມີຫຼາຍບັດນີ້ເນາະ. ມີພີ່ນ້ອງຫຼາຍ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີເນາະ. ສະບາຍດີເດີ.